ງານຕະຫຼາດນັດມືສອງກໍຈະມີແຕ່ຂາຍເຄື່ອງເສື້ອຜ້າອີ່ຫຍັງແບບຊີ້ເນາະ ຂອງໃຊ້ຂອງຫຍັງແບບທີ່ຍັງສະພາບດີແດ່ບໍ່ດີແດ່ ເຂົາເຈົ້າກໍສ່ວນຫຼາຍກໍຈະມີແຕ່ເຄື່ອງນຸ່ງ ຫຼືວ່າເຄື່ອງຫຼິ້ນອີ່ຫຍັງແບບຊີ້ແຫຼະ ເປັນເກີບບໍ່ຫຍັງບໍ່ຊີ້ນະ. ກໍມີຄົນຊື້ຢູ່ເດີ ເຂົາເຈົ້າກໍຈະຂາຍໃນລາຄາຖືກໆເນາະ. ຍົກຕົວຢ່າງ ເປັນເຄື່ອງນຸ່ງ ບາງຄົນກໍຊື້ມາແຕ່ຍັງບໍ່ທັນໄດ້ໃສ່ ແບບຊື້ແລ້ວບໍ່ມັກກໍມີເນາະ. ຂ້ອຍກໍເປັນຜູ້ໜຶ່ງ ບາງເທື່ອຊື້ມາແລ້ວບໍ່ມັກ ບໍ່ໃຊ້ ບໍ່ໃຊ້ເລີຍກໍມີ ແບບຊັ້ນແຫຼະ. ນີ້ ເປັນຈອກເປັນຖ້ວຍຫຍັງກໍມີໝົດ. ຕະຫຼາດນັດມືສອງ ຢູ່ພີ້ເຂົາເຈົ້າບໍ່ອັນຖືກັນເນາະ. ນີ້ ເຂົາຈະເກັບໄວ້ນີ້ ບາງເທື່ອຊື້ແລ້ວໃຊ້ເທື່ອດຽວກໍມີ. ຢູ່ພີ້ມັນປ່ຽນລະດູໄວເດ້ ແປັບດຽວ ໃຊ້ແປັບດຽວກໍໄດ້ມ້ຽນໄວ້ລະ.